ໂດຍ ປະມານສີ່ເສັ້ນ ຂ້າງລະສີ່ ຂ້າງລະສີ່ກໍໄດ້ລູກ ແປດ ແມ່ນໆໆ ແລ້ວບັດນີ້ ສັງກະສີກໍບໍ່ຮູ້ວ່າຄົບຫຼືບໍ່ຄົບເນາະ ໂດຍ 14 ແຜ່ນບໍ່ ຍັງບໍ່ ໂອ້ 14 ແຜ່ນ ດຽວຊິພາເບິ່ງມຸມ ເອົາ ຂອບມົກຂອບໃຈເພິ່ນທີ່ຊ່ອຍມາ ໂດຍ ຂອບໃຈເພິ່ນແດ່ ຂອບມົກຂອບໃຈ ແມ່ເພັດນັ້ນແຫຼະ ແມ່ເພັດນັ້ນແລ້ວ ແມ່ເພັດ ເອື້ອຍຈູລີ ເອື້ອຍຈູລີເຄີຍ ຊ່ອຍ ຊ່ອຍເຫຼືອແລ້ວ ພວກລູກ ພວກຕະລັງຕັນຕີ ຢູ່ດີມີແຮງບໍ່ ອວຍພອນໃຫ້ເພິ່ນ ເຈັບຢ່າໄດ້ໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ປີໃໝ່ກັບປີໃໝ່ນີ້ ໂຕຫຼາຍໆໃຫ້ຜ່ານໄປ ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ໂຕ ພໍ່ແມ່ພີ່ນ້ອງ ແຕ່ວ່າລຸງເພິ່ນກະອວຍພອນໃຫ້ຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີ ສຸຂະພາບແຂງແຮງ ໂອ້ຍ ຄັນຊິຢູ່ຕະຫຼອດແບບນີ້ ໂອ້ຍ ບໍ່ໄຫວເນາະ ໂອ້ຍລູກ ແຕ່ຢູ່ຄູ່ມື້ກໍຍັງ ໂອ້ຍ ແໜ້ນໃຈຢູ່ ຈັກໜ້ອຍຕົວະເບົານຸ່ງວ່າມື້ອື່ນ ວ່າມື້ຮື ມື້ວ່າມື້ໜຶ່ງ ໂອ້ຍ ຊ້ຳບໍ່ຕົວະເນາະ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ຂຶ້ນເຮືອນນ້ອງແດງນ້ອງແຕງແລ້ວ ບ່າວນົງກະມາແວ່ເຮືອນລຸງດອນ ພໍ່ແມ່ພີ່ນ້ອງ ເຊິ່ງກະເປັນເຂດທີ່ກຳລັງຈະຖືກຊ່ອຍເຫຼືອ ພໍ່ແມ່ພີ່ນ້ອງເນາະ. ເພິ່ນກະຫາເລີກຫາຍາມໄດ້ແລ້ວມື້ນີ້ ພໍ່ແມ່ພີ່ນ້ອງ. ວັນກ່ອນເພິ່ນກະຂໍເຫື່ອຂໍແຮງລູກຫຼານບໍ່ໄດ້ ມື້ນີ້ເພິ່ນເຮັດໄດ້ແລ້ວ ພໍ່ແມ່ພີ່ນ້ອງ. ຖືວ່າສຳເລັດເສັດສິ້ນໃນການຍົກເຮືອນຂອງລຸງດອນເນາະ ພໍ່ແມ່ພີ່ນ້ອງ. ເຊິ່ງກະບ່າວນົງຈະມາຖາມຂ່າວຄາວເພິ່ນວ່າ ສິ່ງໃດທີ່ມັນຍັງຂາດຍັງເຂີນ ພໍ່ແມ່ພີ່ນ້ອງ. ດຽວຊິເບິ່ງ ເບິ່ງໄປເບິ່ງມາຫຼັງບັກໃຫຍ່ ພໍ່ແມ່ພີ່ນ້ອງ. ປາດໂທ້ ໄປເບິ່ງນຳກັນ. ໂອ້ຍ ແບບນີ້ສະແດງວ່າຕ້ອງເຮັດເພື່ອຜູ້ໃດຜູ້ໜຶ່ງແລ້ວ ເຮັດໃຫຍ່ສ່ຳນີ້ ບໍ່ແມ່ນເຮັດອັນນອນກັບຫຼານແທ້ໆ ແລ້ວແບບນີ້. ແມ່ນໆໆ ເພື່ອລູກເພື່ອຫຼານ. ດອກໜ້າກັນກໍລຶງຍາ ສະບາຍດີເດີ ສະບາຍດີ ສະບາຍດີ ຕອນບ່າຍໆ ພໍ່ແມ່ພີ່ນ້ອງ. ມື້ນີ້ໄດ້ຍົກລຽບຮ້ອຍເນາະ. ໂດຍ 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 ຄົນມາຫຼາຍບໍ່? ຫົກຄົນເນາະ. ໂອ້ ຫົກຄົນ ຫົກຄົນ. ໂດຍ ເສົາລະສາມ ເສົາລະສີ່ເນາະ. ໂດຍ ມັນກໍບໍ່ໄດ້ໜັກດອກ ມັນກໍບໍ່ໄດ້ໜັກ. ເອົາຂຶ້ນເທື່ອລະສອງ ເທື່ອລະສອງໃຫ້ພີ່ນ້ອງ. ໂອ້ ຫົກເສົາເຮັດຈັ່ງຊີ້ເລີຍເນາະ. ໂດຍ ໂຕ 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 ເອົາໃສ່ດັງວາງກາງ. ໃສ່ດັງມັນ ໃສ່ດັງວາງກາງ ແລ້ວກໍເຮັດເປັນຈັ່ງຊີ້ບໍ່? ໂດຍ ໂດຍ ເອົາໃສ່ທີ່ນີ້ລະ. ໄມ້ດັງໃບນີ້ກໍເບິດ ມີຄົບບໍ່? ຍັງບໍ່ມີລູກ. ອໍ ຕົງມັນກັບຂາວເຮົາ ຕອກສັງກະສີຫັ້ນຍັງຂາດ ຍັງບໍ່ມີເລີຍ. ໂອ້ ໄມ້ໂຕຊິໃສ່ສັງກະສີ. ໂດຍ ໂດຍ ໂອ້ ກັບນີ້ ປູກັບແປ້ນນີ້ໝົດເທົ່ານັ້ນ. ແປ້ນນີ້ກໍຍັງບໍ່ມີ? ຍັງລູກ. ເອົາແລ້ວ ບໍ່ໄດ້ກໍຢູ່ແບບນີ້ແຫຼະລູກ ຈະເຫັນນອນເກົ່ານີ້ແຫຼະ. ໝົດປັນຍາແລ້ວລູກເອີຍ ໝົດເທົ່ານີ້ແຫຼະ. ແຕ່ສັງກະສີນະໄດ້ແລ້ວ. ໂດຍ ໂດຍ ໄດ້ແລ້ວ ກັບຝາກະແຕະໄດ້ໝົດແລ້ວ. ກະແຕະຫັ້ນໄດ້ແລ້ວ. ໂດຍ ໂດຍ ໄມ້ເສັ້ນເດ້ຊັ້ນ? ໄມ້ເສັ້ນໝົດເລີຍ. ກໍບໍ່ມີ? ບໍ່ມີລູກ. ເອົາແລ້ວ ໂອ້ ໄມ້ເສັ້ນກໍບໍ່ມີ ພໍ່ແມ່ພີ່ນ້ອງ. ໂອ້ ຄັນມີຫັ້ນຄົບຫັ້ນ ເຂົາໃຫ້ເຮັດໃຫ້ລະອຽດແລ້ວມື້ນີ້ເຮົາ. ຄັນມີຄົບນະ ເຂົາເຮັດ ໂດຍ ເຂົາຊ່ອຍເລີຍ. ໂດຍ ສະແດງວ່າບັດນີ້ຂໍເຫື່ອຂໍແຮງເຂົາໄດ້ແລ້ວບໍ່ບັດນີ້? ໂດຍ ໄດ້ ໄດ້ລູກ ໄດ້. ສະແດງມື້ກ່ອນນີ້ຜິດພາດເນາະ. ອໍ ພາດເຂົາລູກ ເຂົາພັດເຮັດວັນເກີດລູກເຂົາແດ່ ພັດເຂົາຢາກນອນແດ່ ເພິ່ນແກລ້ງຫັ້ນນະ. ສະແດງວ່າເຂົາເຮັດ ໂດຍ ຖາມດູນະ ເຂົາໄປເອົາລົດໃໝ່. ໂດຍ ໄປເອົາລົດແດ່ ສະຫຼອງວ່າຊັ້ນເຖາະ. ໂດຍ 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 ໂອ້ ສະແດງວ່າ ຂ້ອຍກໍເລັມໄປຕໍ່ອີກ ຄືນນີ້ຫັ້ນ ໄປຈັດເຂົາອີກ ວ່າຄັນບໍ່ຊ່ວຍຂ້ອຍຊິຊ່ວຍຕອນໃດ ຕອນນີ້ແຫຼະຂ້ອຍ. ຄັນບໍ່ຊ່ວຍຂ້ອຍຕອນນີ້ ຊິມາຊ່ວຍຂ້ອຍຕອນໃດ? ໂດຍ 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 ໃຫ້ປຸກພໍມັນ ອັນ ໃຫ້ເຂົາເຫັນນີ້ນະ ວ່າບໍ່ໄດ້ ອັນນັ້ນດອກ ໄມ້ກໍບໍ່ຄົບ. ເຂົາກໍເຮັດໃຫ້ທຸກ ເພາະຢາກໃຫ້ເຫັນຮູບຮ່າງເພິ່ນເນາະ ໂດຍ ໂດຍ ວ່າມັນມີອີ່ຫຍັງແດ່ຂາດ. ແມ່ນ ໂອເຄ ໂອເຄ ເອົາ ຕອນນີ້ໄມ້ ເອີ້ນວ່າໄມ້ຫຍັງກໍ ໄມ້ສັນຍົວບໍ່? ໂດຍ ສີຍົວກັບ ສີຍົວ ເຮົາຕອກສັງກະສີຫັ້ນກັບ ນີ້ ໄມ້ຕົງມັນນີ້. ຕົງຂວາງເຮົາຢາກປູກແປ້ນຫັ້ນນະລູກ. ນີ້ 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 ໄມ້ ໄມ້ຕົງໄມ້ຊິປູແປ້ນວ່າຊັ້ນເຖາະ. ໂດຍ ໂດຍ ຈັກເສັ້ນລະ? ຍັງຂາດ ຍັງບໍ່ໄດ້ນີ້. ໂອ້ ໄມ້ປູແປ້ນເນາະ. ເຮົາມຸງສັງກະສີຫັ້ນ ໝົດເທົ່ານັ້ນ ຄັນໄດ້ໂຕນັ້ນແຫຼະ ໄດ້ຂຶ້ນແຫຼະລູກເອີຍ. ຄັນບໍ່ໄດ້ໂຕນີ້ກະ ຂຶ້ນບໍ່ໄດ້. ຄັນບໍ່ມີໂຕນັ້ນກະຂຶ້ນບໍ່ໄດ້. ໂດຍ ນອນໃນກະທ່ອມນີ້ລູກ. ມັນຊິມີໄມ້ປູແປ້ນນີ້ ໜຶ່ງ ສອງ ສາມ ມີຈັກເສັ້ນຊັ້ນ? ໝ່ອງນີ້ຫະ ປະມານ 3 ເຊັນ ຫຼື 4 ເຊັນ ໝົດເທົ່ານັ້ນລູກ. ໃຫ້ມັນຖີ່ 4 ເຊັນ. 6 ເຊັນເນາະ. ຮະ? 6 ເຊັນ ປະມານ 6 ເຊັນນະ. 6 ເຊັນ. ແລ້ວແຕ່ ຄັນເຮົາຈະໃຊ້ຖີ່ 6 ເຊັນກະໄດ້. ໄມ້ຍາວຄືໂຕນີ້ເລີຍແມ່ນບໍ່? ໂດຍ ໂດຍ. ຍາວສ່ຳນີ້ເລີຍເນາະ. ໂດຍ ຈັກແມັດບັດ? ອັນນັ້ນລະ. ອ້າວ ອັນນີ້ເຮົາເຮັດອັນນີ້ເດ້ ດັງມັນນີ້ ເຮົາຈະມຸງສັງກະສີອັນນີ້ນີ້. ດັງມັນກະຕໍ່ຈາກ ຕໍ່ຈາກນີ້ພຸ້ນໄປເລີຍ. ໂດຍ ໂດຍ. ໄມ້ດັງນີ້ຄົບແລ້ວບໍ່? ດັງນີ້ ມີອັນດຽວ. ບໍ່ ອັນນີ້ລູກ. ໂອ້ ມີສອງອັນ. ຄົບແລ້ວ. ອັນໜຶ່ງ ອັນນີ້ອັນທີສອງ. ໂດຍ. ຂ້າງຂວາຂ້າງຊ້າຍ. ໂດຍ ໄມ້ດັງ. ໂອ້ ມີແຕ່ມຸງຢ່າງດຽວ ບັດນີ້ເພິ່ນຄົບ ແລ້ວ ຍັງໄດ້ແຕ່ມຸງຢ່າງດຽວ. ໂດຍ. ຕໍ່ດັງແລ້ວກະຕ້ອງຫາໄມ້ກາຍ ກາຍເດ້ເນາະ ບັດນີ້ ມຸງສັງກະສີອີກ ບ່ອນເຮົາຊິຕອກສັງກະສີໃສ່ຫັ້ນເດ້. ຄັນບໍ່ໄດ້ໂຕນັ້ນກະຄືເກົ່າ. ໂອ້ຍ ສະແດງວ່າກະຂາດຫຼາຍຢູ່. ໂດຍ ພໍ່ແມ່ພີ່ນ້ອງ. ໂດຍ ໂດຍ. ປາດໂທ້ ຖືວ່າສຳເລັດເສັດສິ້ນ ແລະຍັງເຫຼືອບາງສິ່ງບາງຢ່າງທີ່ຍັງບໍ່ພໍ ພໍ່ແມ່ພີ່ນ້ອງ. ຍັງເຫຼືອໄມ້ເສັ້ນນັ້ນແຫຼະ ໄມ້ຕົງທີ່ຈະໃສ່ແປ້ນ ປະມານ 5-6 ເສັ້ນ ແລ້ວກະໄມ້ທີ່ຈະໃສ່ສັງກະສີນັ້ນນະ ພໍ່ແມ່ພີ່ນ້ອງ. ໄມ້ຂາວບໍ່ ເພິ່ນໄດ້. ໂດຍ ໂດຍ ແມ່ນແລ້ວ. ໄມ້ຂາວ. ໂດຍ ໂດຍ ໂດຍ. ກະປະມານ ຖ້າຂ້າງລະຫົກກະ ຫ້ວຍ 12 ພຸ້ນແຫຼະ. ບໍ່ຮອດດອກ. ແມ່ນແຫຼະລູກ. ເບື້ອງລະສາມ. ເບື້ອງລະສາມ. ໂດຍ. ໂອ້ ໃສ່ສັງກະສີຫ່າງໆກະໄດ້ເນາະ. ໂດຍ ໂດຍ. ຄືກັບຫຼັງຄາໂຕນັ້ນນະ. ໂດຍ ພໍ່ແມ່ພີ່ນ້ອງ. ເນາະ ຄືຫຼັງຄາໂຕນັ້ນ ໂຕນີ້ຂະໜາດຫຼັງໃຫຍ່ເດ້ນີ້. ໂດຍ ເຂົາໃສ່ແຄ່ ສີ່ ຫ້າ ພໍ່ແມ່ພີ່ນ້ອງ. ເພາະວ່າ ໜຶ່ງ ສອງ ສາມ ສີ່ ໂຕເທິງກະຊິມີສອງເສັ້ນ ເປັນຫ້າ ຂ້າງລະຫ້າ. ຄັນຄື ໂດຍ ໂດຍ ເຮືອນລຸງດອນນີ້ໜ້າຈະບໍ່ຫຼາຍເນາະ. ໂດຍ. ປະມານສີ່ເສັ້ນ ຂ້າງລະສີ່. ໂດຍ ຂ້າງລະສີ່ກະໄດ້ລູກ. ແປດ. ແມ່ນໆໆ. ແລ້ວບັດນີ້ ສັງກະສີກະບໍ່ຮູ້ວ່າຄົບຫຼືບໍ່ຄົບເນາະ. ໂດຍ 14 ແຜ່ນບໍ່ ຍັງບໍ່. ໂອ້ 14 ແຜ່ນ. ດຽວຊິພາເບິ່ງມຸມ. ເອົາ ເຫຼັກຕະປູ ແລະເຫຼັກຕະປູໄປແລ້ວ ໃຫ້ເອົາເງິນຊື້ໃຫ້ເດີ. ຕະປູເຈົ້າເບິດແລ້ວບໍ່? ເຫຼືອແຕ່ຕະປູຕອກສັງກະສີຫັ້ນແຫຼະ. ຕະປູອັນນັ້ນຂ້ອຍໄດ້ຊື້ໃຫ້ 20 ພັນເດີ ຂ້ອຍໃຫ້ບໍ່ມີເງິນເດີ. ເອົາເງິນນຳພໍ່ໃຫຍ່ ຫັ້ນນະ ຈະເອົາຫຍັງໃຫ້ ນຳພໍ່ໃຫຍ່ດອກຫັ້ນ ຂ້ອຍຢືມເອົານຳລາວ 20 ພັນ. ບໍ່ ຕະປູກະບໍ່ມີ. ໂດຍ. ຊິຕອກເສົານີ້. ໂດຍ ໂດຍ ໂດຍ. ສະແດງວ່າຕະປູເອີຍນວນເບິດແລ້ວບໍ່? ບໍ່ລູກ ເພິ່ນໃຫ້ຫັ້ນຕະປູຫົກຫັ້ນ ເຮົາຕອກບໍ່ໄດ້ ໃສ່ນີ້ເດ້ ຢ້ານມັນຫຼຸດ. ອັນນັ້ນເພາະວ່າຕະປູຫົກນະມັນນ້ອຍ. ໂດຍ ຕະປູເຈັດ. ອັນນີ້ມັນຕ້ອງຕະປູແປດ ຕະປູ 10. ຕະປູ 10 ລູກ. ມັນຕະປູ 10 ຫັ້ນໄດ້. ອັນນີ້ຍັງບໍ່ແນ່ນະ ເຮົາຍັງຕອກເຫຼັ້ມນີ້ເດ້. 20 ພັນໜ້ອຍດຽວ ຕະປູໃຫຍ່ເນາະ. ໂອ້ ອັນນີ້ກະເລີຍຕອກໃສ່ແຄ່ເຫຼັ້ມດຽວ. ໂດຍ ໂດຍ ໂດຍ. ເຫຼັ້ມເອົາອີກ ເຮົາເຫຼັ້ມໃສ່ອີກ. ບັດມີຕະປູ. ໂດຍ ໂດຍ ໂດຍ. ບັດມີເງິນຊື້ ແລ້ວກະເຮົາກະເຫຼັ້ມໃສ່ອີກ. ໂອ້ ໂຕນີ້ເອົາປີກມາເລີຍເນາະ. ໂອ້ຍ ມັນກະຂະມັງເລີຍ. ມັນກະເທີນບໍ່ມີເນາະ. ໂດຍ ໂດຍ. ເອົາປີກມາເລີຍ ແມ່ພີ່ນ້ອງນີ້ ທາງນີ້ຍັງເປັນເປືອກຢູ່. ໂດຍ. ຫ້ວຍ ເດີນໄປນີ້ກະເບິດໄດ໋ນີ້ ແມ່ພີ່ນ້ອງນີ້ ນີ້ ບາງໆເດ້ນີ້. ໂດຍ. ຖືວ່າໃຫຍ່ເລີຍເດ້ ພໍ່ແມ່ພີ່ນ້ອງ. ເບິ່ງນຳກັນເດີນີ້ ໃຫຍ່ອີ່ຫຼີ. ຈັກແມັດນີ້? ນີ້ຮະ? 4 ແມັດ. 4 ຄູນ 4 ບໍ່? ໂດຍ ໂດຍ ໂດຍ. 4 ແມັດປາຍ ຮອດ 10 ນີ້. 4 ແມັດປາຍ. ໂອ້ 4 ແມັດເນາະ ພໍ່ແມ່ພີ່ນ້ອງ 4 ແມັດຄູນ 4 ແມັດ ບໍ່ຈັກ ທາງພຸ້ນໜ້າຈະ 5 ແມັດບໍ່ ຮອດບໍ່? ບໍ່ 4 ແມັດ. 4 ແມັດກວ່າເນາະ. ໂດຍ. 4 ແມັດ 50 ປະມານນີ້. ໂດຍ. ໂອ້ ໂຕ ພໍ່ແມ່ພີ່ນ້ອງ ນີ້ຫຼັງເກົ່າເພິ່ນກະ ຕອນນັ້ນເອົາໄວ້ເຮັດຄົວເລີຍເນາະນັ້ນ. ໂດຍ ໂດຍ. ບໍ່ຕ້ອງມ້າງມັນດອກ. ມ້າງຄືກັນລູກ ມັນບໍ່ຢາກງາມ ບັດເຫິງພຸ້ນແຫຼະລູກເອີຍ ຈັ່ງຊິມ້າງປຸກໃໝ່. ມາຕໍ່ໃສ່ ຕໍ່ໂຕນີ້ເລີຍ. ຕໍ່ທາງໜ້າຫຼືທາງຫຼັງ? ທາງຫຼັງນີ້ແຫຼະ ຕໍ່ໜ້າບ້ານນີ້. ເຮັດຊານນັ້ນນະລູກ. ເຮັດຊານ. ໂດຍ. ເຮັດຊານເຮັດຄົວເນາະ. ແມ່ວ່າ ປິດປະຕູເດີລູກ. ພໍ່ແມ່ພີ່ນ້ອງ ເອົ້າ ອັນນີ້ຄືບັນຍາກາດຂອງເຮືອນລຸງເພິ່ນ ສິ່ງທີ່ເພິ່ນຂາດຕອນນີ້ກໍຄືໄມ້ເສັ້ນ ໄມ້ນີ້ເພິ່ນວ່າເນາະ ໄມ້ທີ່ຈະໃສ່ແປ້ນນີ້ແຫຼະ ຕົງມັນ ໄມ້ຕົງເຂົາເອີ້ນເນາະ. ໂດຍ ກັບປູ ກັບແປ້ນປູນີ້ແຫຼະ ໄມ້ຕົງກັບແປ້ນປູ. ໂອ້ ນອນນີ້ແຫຼະ ບໍ່ມີ ແປ້ນປູກັບຂຶ້ນເນາະ ເພື່ອຊິໄດ້ເອົາໄວ້ຂຶ້ນຢຽບໄດ້ນັ້ນແຫຼະ ແປ້ນປູ. ຄັນບໍ່ມີແປ້ນເຮືອນກໍຢູ່ບໍ່ໄດ້ວ່າຊັ້ນເຖາະ. ຖືວ່າສວຍງາມດີພໍ່ແມ່ພີ່ນ້ອງ ໃຫຍ່ ເພິ່ນກໍເຮັດເພື່ອອະນາຄົດນັ້ນແຫຼະ ຄັນເຮັດ ຄືເພິ່ນວ່າສີ່ເສົາຕອນນັ້ນກໍ ຫ້ວຍ ນ້ອຍໆ ເພິ່ນກໍເລີຍຄິດວ່າ ເອົ້າ ຈັ່ງໃດກໍເຮັດໃຫ້ມັນຫົກເສົາຊະ ຄ່ອຍເຮັດໄປ. ຮະ ພໍ່ແມ່ພີ່ນ້ອງນະ ວັນນີ້ກໍຖືວ່າເສັດສິ້ນພາລະກິດ ບ່າວນົງກໍມາ ບໍ່ໄດ້ມາຍົກມາຍໍຊ່ອຍຊ້ຳ ຄາແຕ່ຂຶ້ນເຮືອນເອື້ອຍເພິ່ນນ້ອງເພິ່ນນະ ກໍເລີຍມາຖາມຂ່າວຄາວເຈົ້າຂອງບ້ານເພິ່ນ. ໂອ້ຍ ໄປຫາຫົກຄຸມເຂົາຢູ່. ໂອ້ ຢ້ານເຂົາບໍ່ມາ ຢ້ານເຂົາບໍ່ມາຈົນໄປຄຸມ. ໂອ້ຍ ຈະໜ້ອຍສອງເທື່ອສາມເທື່ອກໍໄປນຳເຂົາຫາ ຢ້ານເສຍເວລາເຈົ້າຫັ້ນນະ. ຈະໜ້ອຍ ໂອ້ຍ ມາມື້ອື່ນວ່າມື້ ມື້ວ່າມື້ໜຶ່ງ ໂອ້ຍ ຕາຍແລ້ວ. ຊ້ຳວ່າຂີ້ຕົວະເນາະ. ໂອ້ຍ ບາດນີ້ຖາມສາວນວນຫະ. ບາດນີ້ບໍ່ຕົວະໃຜແລ້ວ ພີ່ນ້ອງ ບໍ່ຕົວະແລ້ວບາດນີ້ ສຸດຍອດແລ້ວ. ໂດຍ ຍັງຕໍ່ໄປກະ ປ້າ ຕົວຄັນບໍ່ມີໄມ້ນີ້ກະ ຈັກວ່າຊິໂຈະໄວ້ແບບນີ້ໄປຈະ ຕະຫຼອດເລີຍລູກ. ແນວນີ້ແຫຼະ ຄັນບໍ່ມີແນວລູກແນວພໍ່ບໍ່ມີເດ້ລູກ. ແມ່ນແຫຼະ ຄັນແນວບໍ່ມີແລ້ວຈັກຊິເອົາຫຍັງ ຈັກຂາຍ ຈັກບໍ່ຈັກແນວຂາຍ. ອັນນີ້ກໍຍັງແຫຼະ ຂະໝັງແຫຼະນີ້. ຄັນໄດ້ແປ້ນແລະໄດ້ຕົງແລ້ວ ເຮົາຂຶ້ນປູນອນນັ້ນ ຂາຍກັບເຄື່ອງເທິງຫະ ບໍ່ເກີນນັ້ນແຕ່ນີ້ ຫົກ ແປດ ຈົບ. ໄດ້ມຸງແລ້ວຈັກທີຫະ. ອ່ະ ຈັ່ງໃດກໍຂອບມົກຂອບໃຈເພິ່ນກ່ອນ. ຂອບມົກຂອບໃຈເພິ່ນທີ່ຊ່ອຍມາ. ໂດຍ ຂອບໃຈເພິ່ນແດ່. ຂອບມົກຂອບໃຈ ແມ່ເພັດນັ້ນແຫຼະ. ແມ່ເພັດຫັ້ນແລ້ວ. ແມ່ເພັດ ເອື້ອຍຈູລີ ເອື້ອຍຈູລີເຄີຍ ຊ່ອຍ ຊ່ອຍເຫຼືອແລ້ວ ພວກລູກ ພວກຕະລັງຕັນຕີ ຢູ່ດີມີແຮງບໍ່ ໃຫ້ຢູ່ດີ ອວຍພອນໃຫ້ເພິ່ນ. ເຈັບຢ່າໄດ້ໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ປີໃໝ່ກັບປີໃໝ່ນີ້ ໂຕຫຼາຍໆໃຫ້ຜ່ານໄປ. ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ. ໂຕ ພໍ່ແມ່ພີ່ນ້ອງ ແຕ່ວ່າລຸງເພິ່ນກະອວຍພອນໃຫ້ຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີ ສຸຂະພາບເຂັ້ມແຮງ. ໂອ້ຍ ຄັນຊິຢູ່ຕະຫຼອດແບບນີ້ ໂອ້ຍ ບໍ່ໄຫວເນາະ. ໂອ້ຍລູກ ແຕ່ຢູ່ຄູ່ມື້ກໍຍັງ ໂອ້ຍ ແໜ້ນໃຈຢູ່. ຈະໜ້ອຍຕົວະບ່າວນົງວ່າມື້ອື່ນ ວ່າມື້ຮື ມື້ຮືວ່າມື້ໜຶ່ງ ໂອ້ຍ ຊ້ຳວ່າຕົວະເນາະ. ໂດຍ ສັບສົນຫຼາຍລູກເອີຍ. ໂອ້ຍ ຄ່ອຍລົດ ໂອເຄ ໂອເຄ. ອັນນີ້ ໂອ້ຍ ໂລ່ງໃຈນີ້ລູກເອີຍ. ສ່ຳນີ້ກໍຖືວ່າບ່າວນົງກໍດີໃຈແລ້ວ ໂດຍ ເປັນຂັ້ນ ໂດຍ ຂັ້ນຕົ້ນແລ້ວ. ໂດຍ ຂັ້ນຕອນ ຕອນຕົ້ນກໍຖືວ່າສຳເລັດເສັດສິ້ນ ຂັ້ນຕໍ່ໄປກໍອີກວ່າອີກເທື່ອໜຶ່ງເນາະ. ໂດຍ ໂດຍ ຖ້າເພິ່ນວ່າມີເມດຕາຊ່ອຍອີກ ໂອ້ຍ ກໍຈັ່ງວ່າ ລູກເອີຍ. ນະ ມື້ນີ້ກໍຂໍມອບຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງລຸງປ້າທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ. ມື້ນີ້ກໍມາຣີວິວ ມາຣີວິວເຮືອນ ການຕັ້ງເສົາຂອງເຮືອນລຸງດອນ ພໍ່ແມ່ພີ່ນ້ອງ. ບ່າວນົງກໍຊິຈົບພຽງເທົ່ານີ້ກ່ອນເນາະ. ຈັ່ງໃດກໍຂອບມົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ກໍຝາກໄລ ຝາກແຊ ເພື່ອເປັນສະພານບຸນແດ່ເດີ ພໍ່ແມ່ພີ່ນ້ອງ.